ໃນວັນທີ 23 ກໍລະກົດ 2026 ຊາວໜຸ່ມທົ່ວກຸ່ມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ເຂົ້າຢ້ຽມຊົມຫໍພິພິທະພັນອະນຸສອນສະຖານປະທານ ສຸພານຸວົງ ເນື່ອງໃນໂອກາດຄຳນັບຊົມເຊີຍວັນເກີດປະທານ ສຸພານຸວົງ ຄົບຮອບ 117 ປີ 13 ກໍລະກົດ 1909 ຫາ 13 ກໍລະກົດ 2026 ນຳພາໂດຍສະຫາຍພັນຕີ ສົມພອນ ວັນນາ ຄະນະປະຈຳຄະນະບໍລິຫານງານຊາວໜຸ່ມກຸ່ມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະໜ່ວຍຊາວໜຸ່ມ ແລະ ສະມາຊິກຊາວໜຸ່ມທົ່ວກຸ່ມໃຫຍ່ການເມືອງເຂົ້າຮ່ວມ. ການເຂົ້າທ່ຽວຢ້ຽມຊົມອະນຸສອນສະຖານປະທານ ສຸພານຸວົງ ໃນຄັ້ງນີ້ ເພື່ອເປັນການສ້າງຂະບວນການໃຫ້ມີບັນຍາກາດຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນ ເນື່ອງໃນໂອກາດວັນເກີດປະທານ ສຸພານຸວົງ ຄົບຮອບ 117 ປີ, ເປັນການສະແດງຄວາມເຄົາລົບຮັກ ແລະ ຄວາມກະຕັນຍູຮູ້ບຸນຄຸນຕໍ່ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານ ສຸພານຸວົງ ທີ່ໄດ້ເສຍສະຫຼະ ອຸທິດຕະຫຼອດຊີວິດຂອງຕົນເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ສືບທອດມາຈົນເຖິງປັດຈຸບັນ. ພ້ອມນີ້ກໍຍັງເປັນການແນໃສ່ສຶກສາອົບຮົມ, ປູກຈິດສຳນຶກໃຫ້ບັນດານາຍ ແລະ ພົນຕຳຫຼວດ ໃຫ້ພ້ອມກັນຝຶກຝົນຫຼໍ່ຫຼອມຕົນເອງ, ຄົ້ນຄວ້າເຊື່ອມຊຶມ, ຮ່ຳຮຽນເອົາແບບຢ່າງຄຸນສົມບັດ ສິນທຳປະຕິວັດທີ່ລ້ຳເລີດ, ແບບແຜນການດຳລົງຊີວິດທີ່ປອດໃສຂາວສະອາດ, ວິທີການເຮັດວຽກ, ແບບແຜນການນຳພາທີ່ສະຫຼາດສ່ອງໃສ ແລະ ມູນເຊື້ອປະຫວັດສາດແຫ່ງການເຄື່ອນໄຫວພາລະກິດປະຕິວັດຂອງບັນດາຜູ້ນຳ ເພື່ອນຳໄປໝູນໃຊ້ເຂົ້າໃນໜ້າທີ່ວຽກງານຂອງຕົນໃຫ້ມີຜົນສຳເລັດໃໝ່.